ປີນີ້ຈະຄຶກຄື້ນ, ພິທີອັນເຊີນອົງພະບາງລົງຮອດສົງໃນໂອກາດບຸນປີໃໝ່ລາວ. ທ່ານຜູ້ຊົມ, ປີໃໝ່ລາວທີ່ຈະມາເຖິງນີ້, ທ່ານວາງແຜນໄປທ່ຽວທາງໃດ ຫຼື ຈະໄປຫຼວງພະບາງດີບໍ່? ໄປຮ່ວມແຫ່ພະບາງອົງສັກສິດທີ່ມາພ້ອມການກຳເນີດພະພຸດທະສາສະໜາຢູ່ລາວ, ເຊິ່ງພິທີທາງການຈະມີຂຶ້ນໃນວັນທີ 17 ເມສາ 2025 ເວລາ 8 ໂມງ 30 ນາທີ. ໃນມື້ນັ້ນ, ປະຊາຊົນລາວບັນດາເຜົ່າ, ໂດຍສະເພາະແມ່ນຊາວນະຄອນຫຼວງພະບາງ, ແມ່ນຈະໄດ້ຈັດຕັ້ງພິທີອາລາທະນາອົງພະບາງ, ອົງພະທີ່ສັກສິດ, ອັນເປັນທີ່ເຄົາລົບນົບໄຫວ້ຂອງປວງຊົນລາວທັງຊາດ, ລົງຈາກຫໍພະບາງ, ປະດິດສະຖານຢູ່ວັດໃໝ່ສຸວັນນະພູມາລາມ, ເພື່ອໃຫ້ຊາວພຸດທະສາສະນິກະຊົນໄດ້ຫົດສົງ ໂອກາດບຸນກຸດສົງການປີໃໝ່. ພິທີອາລາທະນາເລີ່ມຕົ້ນດ້ວຍການທຳພິທີທາງສາສະໜາ ໂດຍພະເຖລານຸເຖລະ ໄດ້ນຳພາຊາວພຸດທະສາສະນິກະຊົນກ່າວຄຳອາລາທະນາອົງພະບາງ ເຄື່ອນຍ້າຍຈາກຫໍພະບາງ ໄປປະດິດສະຖານຢູ່ຫໍສົງທີ່ວັດໃໝ່ສຸວັນນະພູມາລາມ ເພື່ອໃຫ້ປະຊາຊົນແຂກພາຍໃນ ແລະ ຕ່າງປະເທດໄດ້ຫົດສົງ. ຈາກນັ້ນ ຈະໄດ້ອັນເຊີນອົງພະບາງຂຶ້ນປະທັບໃນວໍເທິງລາຊະລົດ ແລະ ໄດ້ມີຂະບວນແຫ່ເຄື່ອນຈາກຫໍພະບາງ ໃນຫໍພິພິທະພັນແຫ່ງຊາດຫຼວງພະບາງ ສູ່ວັດໃໝ່ສຸວັນນະພູມາລາມ. ເລີ່ມຕົ້ນດ້ວຍຂະບວນທຸງຊາດ, ທຸງສາສະໜາ, ຂະບວນເສບດົນຕີພື້ນເມືອງ, ຂະບວນພາມະນາຈານ, ຂະບວນເປົ່າແຄນຫອຍສັງ, ຂະບວນພະເຖລະເກົ້າອົງ, ຂະບວນກອງຄຸມ, ບຸດສະບົກ ຫຼື ລາຊະລົດພະບາງ, ຂະບວນສາມະເນນພະສົງ, ຂະບວນການນຳຂັ້ນແຂວງ, ນະຄອນ, ເມືອງ ແລະ ຂະບວນມວນຊົນທົ່ວໄປ. ສຳລັບປີນີ້ ມີຂ່າວວ່າອາດຈະຄຶກຄື້ນກວ່າປີຜ່ານໆມາ. ລາຍລະອຽດເຮົາໄປຟັງການໃຫ້ສຳພາດຂອງໜຸ່ມເນລະມິດບັນດາວົງ ລັດຕະນະກອນ, ໜຶ່ງໃນຜູ້ທີ່ຈະເປັນຫຼັກແຫຼ່ງໃນຂະບວນແຫ່ພະບາງເບິ່ງ ຕ້ອງກຽມຫຍັງແດ່? ສຳລັບຄວາມໝາຍຄວາມສຳຄັນຂອງການແຫ່ພະບາງເນາະ ກໍຄືຄົນລາວເຮົາເນາະ ເວົ້າເລື່ອງປີໃໝ່ຟ້າໃໝ່ເນາະ ເພິ່ນຈະປ່ຽນສັກກະລາດ ປ່ຽນສົກກັນຢູ່ທີ່ກາງເດືອນເມສາ ກໍຄືວັນທີ 14 15 16 ເຊິ່ງຄົນລາວມາແຕ່ບູຮານນີ້ ເພິ່ນຖືວ່າເປັນປີໃໝ່ລາວ. ສະນັ້ນແລ້ວປີໃໝ່ລາວ ຄົນລາວເຮົາຖືວ່າເປັນການປ່ຽນສົກຈາກປີເກົ່າສູ່ປີໃໝ່ ຈະຕ້ອງໄດ້ມີການຊຳລະສະສາງ ກໍຄືຕ້ອງໄດ້ມີການຫົດນ້ຳດຳຫົວສົມມາ. ສະນັ້ນເຮົາຕ້ອງຫົດນ້ຳ ເຮົາຕ້ອງສົງນ້ຳແກ່ພະບາງນັ້ນເປັນອົງທຳອິດ. ສະນັ້ນປະເພນີການແຫ່ພະບາງນີ້ມີມາແຕ່ເຄົ້າມາແຕ່ເດີມ ຕະຫຼອດ 500 600 ປີນີ້ມີມາສ່ຳໃດ ປະເພນີນີ້ກໍມີມາເທົ່ານັ້ນ. ສະນັ້ນແລ້ວຖືວ່າເປັນຄວາມສຳຄັນ ເປັນເອກະລັກໜຶ່ງດຽວໃນໂລກ ເອກະລັກໜຶ່ງດຽວໃນເມືອງລາວກໍວ່າໄດ້. ພິທີອາລາທະນາແຫ່ພະບາງລົງສົງ ແລະ ພິທີອາລາທະນາພະບາງຂຶ້ນແທ່ນເນາະ. ພະບາງລົງສົງນີ້ຈະມີຢູ່ວັນທີ 17 ເນາະ 17 ນະ ເວລາ 7 ໂມງ ນະ ທີ່ພິພິທະພັນແຫ່ງຊາດ ຫຼືວ່າພະລາຊະວັງເກົ່າ ວັນທີ 17 ເນາະ. ແລ້ວກໍວັນທີ 20 ຈະເປັນພິທີອາລາທະນາພະບາງຂຶ້ນແທ່ນນະ ວັນທີ 20 ກໍເວລາ 8 ໂມງ ຢູ່ທີ່ວັດໃໝ່ສຸວັນນະພູມາລາມ. ເຊິ່ງການກະກຽມການຫ້າງຫາໃນການແຫ່ພະບາງເນາະ ສຳລັບຜູ້ຍິງ ຫຼື ຜູ້ຊາຍກໍດີ ກໍຄືຢາກໃຫ້ນຸ່ງຊຸດນະສຸພາບ ກໍຄືການໃສ່ເສື້ອຂາວ ຜ້າບ່ຽງຂາວ. ສຳລັບຜູ້ຊາຍ ຄັນຖ້າວ່າບໍ່ມີຜ້າເໜັບດ່ຽວ ກໍສາມາດນຸ່ງສົ້ງທີ່ແບບສຸພາບ ບໍ່ຮັດເກີນໄປ ບໍ່ສັ້ນເກີນໄປ ຫຼືວ່າບໍ່ນຸ່ງສົ້ງທີ່ວ່າເປັນສົ້ງສະໄໝໃໝ່ ສົ້ງຂາເດບເບາະ ຫຍັງຕ່າງໆ ມັນບໍ່ສຸພາບກໍບໍ່ຄວນເນາະ. ເຊັ່ນວ່າເກີບກໍເປັນເກີບທີ່ວ່າຮັດສົ້ນເນາະ. ສຳລັບຜູ້ຍິງກໍເສື້ອຂາວ ຜ້າບ່ຽງຂາວ ເກົາຜົມເບາະ ຫຼືວ່າມັດຜົມໄວ້ ຫຼືວ່າສຳລັບສິ້ນເອງເນາະ ກໍເປັນສິ້ນທີ່ສຸພາບ ບໍ່ສີແສດເກີນໄປ ບໍ່ສີແດງເກີນໄປ ບໍ່ສີເຂັ້ມເກີນໄປເນາະ. ແລ້ວກໍສຳລັບເກີບກໍເປັນເກີບຮັດສົ້ນເນາະ. ໂດຍ ແລ້ວກໍສຳລັບຜູ້ທີ່ວ່າບໍ່ໄດ້ມາຮ່ວມຂະບວນນຳນ້ອງກໍດີ ຫຼືວ່າມາຮ່ວມນຳນ້ອງກໍດີ ກະທຸກຄົນເນາະ ບໍ່ວ່າທາງພາຍໃນແຂວງ ຫຼືວ່ານັກທ່ອງທ່ຽວ ບໍ່ຈຳເປັນຈະຕ້ອງນຸ່ງຊຸດທີ່ວ່າບູຮານຫັ້ນນະ ບູຮານຕັ້ງແຕ່ຫົວສຸດຂາສຸດຕີນຫັ້ນນະ ແຕ່ວ່າຂໍໃຫ້ເປັນຊຸດທີ່ສຸພາບກໍສາມາດແຫ່ໄດ້ແລ້ວ. ເພາະຫຍັງການນຸ່ງຊຸດສຸພາບ ເປັນຫຍັງຕ້ອງນຸ່ງຊຸດສຸພາບເນາະ? ເພາະວ່າການໄປເຮັດບຸນນີ້ເຮົາຕ້ອງເຄົາລົບນະບຸນເນາະ ເຄົາລົບນະບຸນນະກຸສົນ. ໃນປີນີ້ກໍໄດ້ຮັບການສະໜັບສະໜູນຈາກພາກສ່ວນຫຼາຍພາກສ່ວນ ເຊັ່ນວ່າຮ້ານອາຫານ ແລະ ດີໄປກວ່ານັ້ນກໍຄືຮ້ານເຊົ່າເຄື່ອງຈາກເມືອງທ່າແຂກ ເນາະ ທາງພາກໃຕ້ ເພິ່ນກໍເຫັນຄຸນງາມຄວາມດີ ເພິ່ນກໍເຫັນຜົນດີ ເພິ່ນນີ້ເອົາເຄື່ອງໃຫ້ນັກສຶກສານີ້ເຊົ່າທັງໝົດໃນປີນີ້ 70-80 ກວ່າຊຸດ. ດິນງາມບ້ານນາໄຮ ໃກ້ຕະຫຼາດດົງຄຳຊ້າງ, ຫ່າງຈາກທາງໃຫຍ່ປະມານ 100 ແມັດ, ມີທາງປູຢາງຜ່ານກາງ ກວ້າງ 6 ແມັດ, ຜ່ອນ 12 ເດືອນບໍ່ມີດອກເບ້ຍ ແລະ ສາມາດຜ່ອນໄລຍະຍາວເຖິງ 15 ປີ. ພິເສດ, ໄລຍະນີ້ທາງບໍລິສັດມີຂອງແຖມຫຼາຍຢ່າງ ເຊັ່ນ ກົງເຕີນ້ຳ, ກົງເຕີໄຟຟ້າ, ເສົາຮົ້ວດິນຈີ່, ປຸກສ້າງໄດ້ເລີຍ. ຈ່າຍຄົບ ມີໃບຕາດິນຂອບທອງໃຫ້ພ້ອມ. ໂທເລີຍ 020 5992 6995, 020 5504 3399, 020 9563 4364.